วันนี้ผมได้ลองสี่คลิปเล่นซ่อนแอบของผมมาให้ดู คลิปที่หนึ่ง วันนี้พวกเราได้มาเล่นซ่อนแอบที่กาป่าแห่งหนึ่ง โดยที่แบ่งออกเป็นสองทีม คือทีมที่แอบและทีมที่หา คลิปที่สอง นี่คือเพื่อนของผม แล้วในคลิปวิดีโอนี้ผมและเพื่อนของผมจะมาเล่นซ่อนแอบ คลิปที่สาม เนื่องในพวกเขากำลังจะได้หาเงินรางวัลไป แต่ก่อนจะได้ต้องให้ภารกิจของข้อยให้ได้ก่อน และคลิปที่สี่ ในคลิปนี้ข้อยจะให้พวกเขาเล่นซ่อนแอบ โดยที่แบ่งออกเป็นสองทีม คือทีมที่หนึ่งและทีมที่สอง เรามาดูกันว่าในแต่ละคลิปมันแตกต่างกันมากน้อยแค่ไหน แต่ก่อนที่จะไปดู ผมอยากให้พวกคุณรู้ว่า ในคลิปวิดีโอที่สามและคลิปวิดีโอที่สี่ เป็นคลิปวิดีโอที่ผมพูดภาษาลาว เอาล่ะ เราไปเริ่มกันเลย เริ่มต้นที่วิดีโอเล่นซ่อนแอบในป่า วันนี้พวกเราได้มาเล่นซ่อนแอบที่กาป่าแห่งหนึ่ง โดยที่แบ่งออกเป็นสองทีม คือทีมที่แอบและทีมที่หา ทีมที่แอบคือทีมของพวกผม และส่วนทีมที่หาคือทีมของน้องๆ ซึ่งทีมของพวกผมมีเวลาแอบ 5 นาที และทีมของน้องๆ มีเวลาหาพวกผม 30 นาที แล้วเราไปดูกันว่าในการเล่นซ่อนแอบครั้งนี้ ทีมใครจะเป็นผู้ชนะ เอาล่ะ เริ่มกันเลย แต่ก่อนที่ผมจะไปแอบ ผมจะต้องพาน้องๆ ทั้งสองคนไปแอบก่อน ไป ผมจะให้น้องคนที่หนึ่งแอบอยู่นี่ แล้วน้องคนที่สองให้แอบอยู่นี่ โอเค แล้ว ณ ตอนนี้ผมได้พาน้องคนที่หนึ่งและคนที่สองไปแอบเป็นที่เรียบร้อยแล้ว และ ณ ตอนนี้ได้เวลาที่ผมต้องได้ไปแอบแล้ว หลังจากที่ผมได้พาน้องๆ ทั้งสองคนไปแอบเป็นที่เรียบร้อยแล้ว และ ณ เวลานี้ถึงเวลาที่ผมต้องได้ไปแอบแล้ว และผมจะแอบก็คือผมจะแอบที่นี่ เรามาดูกันว่าพวกเขาจะหาเห็นพวกผมได้หรือไม่ ลองชมไปพร้อมๆ กัน ท่านผู้ชม วันนี้เราจะไปหาคนที่แอบ นั่นก็คือเจ้าของช่องนี่เลยครับ ชื่อว่ามิสเตอร์นะครับ มิสเตอร์จูเออร์ เราจะได้หาแค่เวลา 30 นาที ถ้าเราหาเจอจะได้เงินรางวัล เดี๋ยวเราไปหากัน ไป ไปเลย มา มา แล้ว ณ เวลานี้พวกเขาก็ได้มาหาแล้ว ฉะนั้นพวกผมต้องได้อยู่มิดๆ ไว้ อยู่ไหนเอ่ย เมื่อกี้ก็อยู่นี่นะฮะ เดี๋ยวมันไปไหนก็ไม่รู้ เจ้าของช่องอะ โอ้ ไม่เห็น เราได้ยินเสียง มีคนไป เหมือนมีคนไปอะ พวกเขามาแล้ว ฉะนั้นผมจะไปแอบที่อื่น ณ ตอนนี้ผมได้ยินเสียงมีคนมาอยู่ห้าม ฉะนั้นผมจะต้องอยู่เงียบๆ ไว้ เพื่อไม่ให้เขาจำได้ว่าผมแอบอยู่นี่ ที่ได้ยินเสียง เดี๋ยวนี้เหลือเวลาอยู่ที่ 28 นาที ผมได้ยินเสียงมีคนมาอีกแล้ว ฉะนั้นผมจะต้องอยู่เงียบๆ ไว้ นั่นไง มีคนมาจริงๆ ด้วย ไม่รู้ว่านายก็เห็นหรือเปล่า หวังว่าเขาจะหาพวกผมไม่เห็น ตามภาพไปที่ทีมที่หา ดูเหมือนว่าพวกเขาก็พยายามหาพวกผมเต็มที่ และทันใดนั้นพวกเขาก็ได้หาเห็นน้องคนที่หนึ่งแล้ว ตอนแรกผมคิดว่าผมน่าจะโดนหาเห็นคนแรก ตามภาพมาที่ผม ผมจะต้องแอบเงียบๆ ไว้ เพราะว่าเขาอยู่ใกล้ผมมาก และทันทีผมพูดอย่างนั้น เขาก็หาผมเห็นเป็นที่เรียบร้อยแล้ว แล้ว ณ ตอนนี้พวกเขาได้หาเห็นผมและน้องคนที่หนึ่งแล้ว ยังเหลืออีกน้องคนหนึ่ง ซึ่งน้องคนนั้นเป็นความหวังของพวกผม หวังว่าเขาจะอยู่รอดจนกว่าเวลาจะหมดได้ ที่นี่ผมว่าไม่อยู่แล้วครับท่านผู้ชม เดี๋ยวเราไปหาที่อื่นกันไป ດຽວຂ້ອຍຊິໄປຫາຢູ່ກົກໄມ້ຕົ້ນໃຫຍ່ໆ ຢູ່ຫັ້ນນະ ຢູ່ນີ້ບໍ່ຢູ່ ไม่เห็นสักคนเลยอ่ะ เดี๋ยวเราจะเรียกทีมของพวกฉันนะครับ ฮัลโหล เวลา แล้วที่คุณได้ยินเมื่อสักครู่นี้คือภาษาของผม เมื่อสักครู่นี้เขาถามทีมของเขาว่า ณ เวลานั้นหาเห็นจักคนแล้ว ทีมฉันเห็นสองคนแล้วครับ นั่นก็คือเจ้าของช่องกับอีกคนนะครับ และ ณ ຕອນນີ້ເວລາຜ່ານໄປ 15 ນາທີແລ້ວ ຍັງເຫຼືອອີກ 15 ນາທີ ຫວັງວ່ານ້ອງຄົນນັ້ນຈະຊ່ອຍແອບພວກເຂົາໄດ້ອີກ 15 ນາທີ. ยังเหลือ 15 นาที ยังมีอีกคนที่ไม่เห็น ต้องรีบหา ไม่หาเราไม่ได้ตังค์นะคะผู้ชม ເວລາໃກ້ຈະໝົດແລ້ວ ຢູ່ໃສວະ ຄືວ່າຊອກຍາກແທ້. เหนื่อยแล้ว เหนื่อย เหนื่อยกับการจับกล้องฮะ เราหาไม่เจอไม่ได้ตังค์แน่ ແລະ ນະເວລານີ້ເວລາຜ່ານໄປຫຼາຍນາທີແລ້ວ ແຕ່ພວກເຂົາກໍຍັງຫານ້ອງຄົນທີສອງໄມ່ເຫັນ. งานนี้จบแน่ ถ้าไม่รีบหา ເຫັນຫຼືເປົ່າ ເຫັນຫຼືເປົ່າ? ໃນຄລິບວິດີໂອນີ້ ຜົມໄດ້ໃຫ້ພວກເຂົາໄປຕັດກ້ອຍເອງ ເຊິ່ງໄມ່ຮູ້ວ່າພາບຈະອອກມາແບບໃດ ແຕ່ເຖິງຍັງໄງກໍພະຍາຍາມຮັບຊົມໄປພ້ອມໆກັນ. ດຽວເຮົາໄປຫາທີ່ອື່ນໄປກ່ອນເລີຍ ແລ້ວເພື່ອນເຮົາອີກຄົນກໍໄປທາງໂນ້ນ. ໂອ້ໂຫ ເຮີ້ຍ ໜ້າກົວເວີຍ ກໍໄມ່ມີໃຄຢູ່ນີ້ຫວ່າ. ຜົມແລະນ້ອງຄົນທີໜຶ່ງໂດດຫາເຫັນເວລາໄມ່ເຖິງ 5 ນາທີດ້ວຍຊ້ຳ. ໂອ້ຍ ນ້ຳກໍຫິວ ແຖວນີ້ຫາແລ້ວໄມ່ຢູ່ຫວ່າ ທີ່ໄໜກໍຫາໝົດແລ້ວ ແຖວນີ້ຍັງເຫຼືອແຄ່ທາງໂນ້ນ ແຕ່ໄມ່ເຫັນ ໄມ່ເຫັນ ຫາໄມ່ເຈີອະ. ເຮົາແບ່ງກັນນະຄັບ ແບ່ງກັນຫາ ເຂົາບອກວ່າໄດ້ຍິນສຽງ. ເອົາ ໄປໄໜເລີຍວະ ໄອ້ຕົວເນີ້ຍ ຫາຍາກຈັງ. ແລະເຖິງຕອນນີ້ພວກເຂົາຍັງຫານ້ອງຄົນທີສອງໄມ່ເຫັນ. ສະນັ້ນ ຜົມກໍເລີຍໄດ້ຍື່ນຂໍ້ສະເໜີໃຫ້ວ່າ ຖ້າເກີດວ່າໃຫ້ຜົມລົດເວລາທີ່ເຫຼືອຢູ່ນີ້ມາເປັນ 5 ນາທີ, ຜົມຈະບອກຄຳໃບ້ໃຫ້ວ່າ ນ້ອງຄົນທີສອງນັ້ນມາແອບຢູ່ຈຸດໃດຂອງທີ່ນີ້. ຜົມຈະບອກໃຫ້ເປັນໄລຍະ. ແລະຕອນນີ້ພວກເຂົາກໍໄດ້ຕົກລົງແລ້ວ. ສະນັ້ນ ນັ້ນໝາຍຄວາມວ່າ ພວກເຂົາຍັງເຫຼືອເວລາທີ່ຫາພວກຜົມພຽງ 5 ນາທີເທົ່ານັ້ນ. ຜົມວ່າໜ້າຈະຢູ່ຝັ່ງນີ້ ໄມ່ເຫັນ. ເຢ້ຍ ໂອ້ ເກືອບລົ້ມ ເຮີ້ຍ ເກືອບລົ້ມແລ້ວ. ຫຼັງຈາກທີ່ຜົມໄດ້ຍື່ນຂໍ້ສະເໜີໃຫ້ພວກເຂົາໄມ່ນານ, ພວກເຂົາກໍໄດ້ຫາເຫັນນ້ອງຄົນທີສອງເປັນທີ່ຮຽບຮ້ອຍແລ້ວ. ແລ້ວນະຕອນນີ້ພວກເຂົາໄດ້ຫາເຫັນພວກຜົມໝົດແລ້ວ. ສະນັ້ນ ໃນການຫຼິ້ນຊອກແອບຄັ້ງນີ້ ທີມທີ່ຫາຄືທີມທີ່ຊະນະ. ເອົາລະ ແລ້ວຕອນນີ້ຄລິບວິດີໂອຫຼິ້ນຊອກແອບໃນປ່າກໍໄດ້ຈົບລົງແລ້ວ. ຕໍ່ໄປຄື ຜົມກັບເພື່ອນຫຼິ້ນຊອກແອບ. ນີ້ຄືເພື່ອນຂອງຜົມ ແລ້ວໃນຄລິບວິດີໂອນີ້ ຜົມແລະເພື່ອນຂອງຜົມຈະມາຫຼິ້ນຊອກແອບ ໂດຍທີ່ຜົມຈະໄປແອບ ແລ້ວໃຫ້ເພື່ອນຂອງຜົມນີ້ຫາ ເຊິ່ງຜົມມີເວລາແອບພຽງ 5 ນາທີ ແລະເພື່ອນຂອງຜົມມີເວລາຫາຜົມ 15 ນາທີ. ແລ້ວເຮົາມາດູກັນວ່າ ໃນຄລິບວິດີໂອນີ້ ເພື່ອນຂອງຜົມແລະຜົມ ໃຜຈະເປັນຜູ້ຊະນະ. ເອົາລະ ພ້ອມ ຫ້າ ສີ່ ສາມ ສອງ ໜຶ່ງ. ແລ້ວຕອນນີ້ຜົມຈະໄປແອບ ແລະເພື່ອນຂອງຜົມຄົນນີ້ຕ້ອງໄດ້ຢູ່ໃນນີ້ເປັນເວລາ 5 ນາທີ. ເຊິ່ງນະຕອນນີ້ຜົມກຳລັງເດີນທາງໄປແອບ ໂດຍທີ່ຜົມມີເວລາແອບພຽງ 5 ນາທີເທົ່ານັ້ນ. ຜົມຈະຕ້ອງລີ້ໄປແອບກ່ອນທີ່ເວລາຈະໝົດ ແລະບ່ອນທີ່ຜົມຈະໄປແອບກໍຄືຜົມຈະອອກໄປແອບຢູ່ດ້ານຫຼັງຂອງບ້ານ. ແລະນະຕອນນີ້ເວລາໃກ້ຈະໝົດແລ້ວ. ຖ້າເກີດວ່າເວລາຜ່ານໄປ 5 ນາທີ ເພື່ອນຂອງຜົມກໍຈະມາຫາຜົມເລີຍທັນທີ. ໜຶ່ງ ສອງ ສາມ ສີ່ ຫ້າ. ດຽວນີ້ເດີ ຂ້ອຍຈະໄປຊອກຫາເຂົາໄດ໋ວ່າເຂົາຢູ່ໃສເດີ. ໄປກັນເລີຍ. ແລ້ວນະຕອນນີ້ເພື່ອນຂອງຜົມໄດ້ເລີ່ມມາຫາຜົມແລ້ວ. ແຕ່ໂຊກດີທີ່ຕອນນີ້ຜົມໄດ້ອອກມາແອບທີ່ຫຼັງບ້ານຂອງຜົມເປັນທີ່ຮຽບຮ້ອຍແລ້ວ. ບັດນີ້ໄປຊອກກັນເລີຍວ່າເຂົາຢູ່ໃສເນາະ. ປຶບ ໂອ້ ບໍ່ຢູ່ບັດນີ້. ເຮັດຈັ່ງໃດເນາະບັດນີ້ນະ ຫາຈະພົບບໍ່ເນາະ. ພຽງແຕ່ 15 ນາທີເດີທຸກຄົນເດີ. ແລ້ວຕອນນີ້ເຂົາພະຍາຍາມຫາຜົມຢູ່ ເຊິ່ງຜົມຄິດວ່າເຂົາກໍບໍ່ຄາດຄິດວ່າຜົມຈະກັບມາແອບຢູ່ໃນນີ້. ໄປຫາຢູ່ຫ້ອງນ້ຳກ່ອນບັດນີ້. ປຶບ ໂອ້ ບໍ່ຢູ່ບັດນີ້. ໄປແອບຊ່ອນໄວ້ຢູ່ໃສເນາະ? ຕາມທີ່ຜົມຄາດໄວ້ ດູເໝືອນວ່າຕອນນີ້ເຂົາໄມ່ຄາດຄິດວ່າຜົມຈະກັບມາແອບດ້ານຫຼັງບ້ານຂອງຜົມ. ໄປຊອກທີ່ນີ້ກ່ອນ ໄປຊອກທາງພຸ້ນກ່ອນເດີ. ພາສາມັນຄ່ອນຂ້າງທີ່ບໍ່ດີເນາະ ເວົ້າພາສາລາວພາສາໄທພ້ອມເລີຍ. ໂອ້ ບໍ່ຢູ່. ໂອ້ ເນາະ ຢູ່ໃສເນາະບັດນີ້? ນັ້ນເຂົາກຳລັງຫາຜົມຢູ່. ຜົມແລະເພື່ອນຜົມຄົນນີ້ໄດ້ຮູ້ຈັກກັນມາຕັ້ງແຕ່ຕອນທີ່ຜົມຮຽນປີທີ 1 ແລ້ວ ຫຼືວ່າຕອນຮຽນ ມ.1. ນັ້ນແປວ່າຜົມແລະເພື່ອນຜົມຄົນນີ້ໄດ້ຮູ້ຈັກກັນມາເກືອບ 10 ປີແລ້ວ. ເອົາລະ ນະຕອນນີ້ເຮົາມາດູກັນວ່າ ຜົມແລະເພື່ອນຜົມຄົນນີ້ ໃຜຈະເປັນຜູ້ຊະນະໃນວັນນີ້. ຖ້າເກີດວ່າເພື່ອນຂອງຜົມຫາເຫັນຜົມກ່ອນ 15 ນາທີ ນັ້ນແປວ່າເພື່ອນຂອງຜົມຈະເປັນຜູ້ຊະນະ. ແຕ່ຖ້າຫາກວ່າເວລາຜ່ານໄປ 15 ນາທີ ເພື່ອນຜົມຫາຜົມໄມ່ເຫັນ ກໍຖືວ່າຜົມຈະເປັນຜູ້ຊະນະ. ແລ້ວເຮົາມາຮູ້ກັນວ່າ ຜົມແລະເພື່ອນຂອງຜົມ ໃຜຈະເປັນຜູ້ຊະນະ. ເຖິງຕອນນີ້ເພື່ອນຂອງຜົມກໍພະຍາຍາມຫາຜົມຢູ່. ຂ້ອຍກໍໄດ້ກັບຄືນເນາະ ເພື່ອທີ່ຈະໄປຖ່າຍຢູ່ນີ້ກ່ອນ ວ່າມີບໍ່. ເພື່ອນຂອງຜົມກໍຍັງໄມ່ໄດ້ລົດເລີກຄວາມພະຍາຍາມເລີຍ. ເວລາຜ່ານໄປເທົ່າໃດ ເພື່ອນຂອງຜົມກໍຍິ່ງພະຍາຍາມຂຶ້ນເທົ່ານັ້ນ. ແຕ່ຜົມຄິດວ່າເຖິງແມ້ເຂົາຈະພະຍາຍາມມາກແຄ່ໃດ ເຂົາຄົງຫາໄມ່ເຫັນຜົມດອກ ເພາະວ່າເຂົາກໍໄມ່ຄາດຄິດວ່າຜົມຈະກັບມາແອບຢູ່ທີ່ຈຸດເລີ່ມຕົ້ນ. ນີ້ເນາະ ຂ້ອຍກໍໄດ້ຊອກລາວນະ. ໂອ້ ຊອກມາທາງດົນເລີຍ ແຕ່ບໍ່ເຫັນ ເຂົາຢູ່ໃສກໍບໍ່ຮູ້. ບັດນີ້ໄປຊອກຢູ່ຫຼັງເຮືອນກ່ອນ ເພາະວ່າຂ້ອຍເຊື່ອ ຫຼືຂ້ອຍແບບ ຂ້ອຍຄິດວ່ານະ ຖ້າເພື່ອນຂອງຜົມມາຫາດ້ານຫຼັງຂອງບ້ານ ເຂົາຄົງຈະຫາຜົມເຈີແນ່. ຜົມຈະນັ່ງສະບາຍໃຈຢູ່ນີ້. ແລ້ວນີ້ກໍຄືສະພາບຂອງຜົມຕອນທີ່ຜົມຍັງໄມ່ຮູ້ວ່າ ທີ່ເພື່ອນຜົມຈະມາຫາທີ່ຫຼັງບ້ານຂອງຜົມ. ເພື່ອນຜົມໜ້າຈະມາຫາທີ່ນີ້ແລ້ວ ເພາະວ່າຕອນນີ້ຜົມໄດ້ຍິນສຽງເພື່ອນຂອງຜົມມາຢູ່. ຢູ່ງຽບໆໄວ້ກ່ອນ. ສຽງມາຢູ່ຫັ້ນ. ເຂົາໜ້າຈະມາແລ້ວ. ນັ້ນໄງ ເພື່ອນຜົມມາແລ້ວ. ປາເນາະ ຊອກມາຕັ້ງດົນ ຫາຜົນເຈີຈົນໄດ້ ແລ້ວຜູ້ຊະນະຄືເພື່ອນຂອງຜົມ. ເນື່ອງໃນພວກເຂົາກຳລັງຈະໄດ້ຮັບເງິນລາງວັນໄປ ແຕ່ກໍຈະໄດ້ຕ້ອງເຮັດພາລະກິດຂອງຂ້ອຍໃຫ້ໄດ້ກ່ອນ. ພາລະກິດທີ່ຂ້ອຍຈະໃຫ້ເຮັດກໍຄື ຂ້ອຍຈະໄປແອບ ແລ້ວໃຫ້ພວກເຂົາສາມຄົນນີ້ຫາ ແລ້ວຖ້າໃຜທີ່ເປັນຄົນແລກທີ່ຫາໃຫ້ຂ້ອຍໄດ້ຈະເປັນຜູ້ຊະນະ ໂດຍທີ່ຂ້ອຍມີເວລາແອບພຽງ 5 ນາທີເທົ່ານັ້ນ. ເພື່ອບໍ່ໃຫ້ເສຍເວລາ ຂ້ອຍຈະໄປແອບເລີຍ ຊຸມເຈົ້າໃຫ້ແອບເບິ່ງ. ຕອນນີ້ຂ້ອຍກຳລັງໄປແອບ ເຊິ່ງຂ້ອຍໄດ້ຫາທີ່ແອບໄວ້ແລ້ວ. ຕອນນີ້ຈູເອີກຳລັງໄປແອບ ສ່ວນພວກເຮົາລອຖ້າທີ່ຈະໄປຫາ. ຂ້ອຍມີເວລາທີ່ຕ້ອງໄດ້ແອບພຽງ 5 ນາທີເທົ່ານັ້ນ. ຈູເອີບອກວ່າເຂົາມີເວລາທີ່ຈະແອບພຽງ 5 ນາທີເທົ່ານັ້ນ. ທີ່ຜ່ານມາຂ້ອຍເປັນຄົນຫາ ແລ້ວໃຫ້ພວກເຂົາໄປແອບ ເຊິ່ງໃນຄລິບນີ້ຂ້ອຍເປັນຄົນແອບ ແລ້ວໃຫ້ພວກເຂົາສາມຄົນຫາ. ຂ້ອຍຈະມາແອບຢູ່ຫ້ອງນ້ຳນີ້ ແລ້ວຈະອັດປະຕູໄວ້ເພື່ອຄວາມນຽນ. ດຽວຊິ ຖ້າອັດໄວ້ເຂົາກໍຈະສົງໄສ ແລ້ວກໍຈະເປີດເຂົ້າມາ. ສະນັ້ນຂ້ອຍຈະເປີດຖືໄວ້ຈັ່ງນີ້ ແລ້ວຂ້ອຍຈະແອບໄວ້ນີ້. ຕອນນີ້ຜ່ານໄປ 1 ນາທີແລ້ວ ຍັງເຫຼືອ 4 ນາທີ. ຖ້າຮອດເວລາເຂົາຈຶ່ງມາ. ໄປຫາມີແຕ່ສາມຄົນ ຂ້ອຍວ່າບໍ່ເກີນ 3 ນາທີ ກໍຈະມີຄົນຫາເຫັນແນ່ນອນ. ມາເບິ່ງກັນວ່າໃຜຈະໄດ້ຮັບເງິນລາງວັນໄປ. ຕອນນີ້ເວລາໄດ້ໝົດແລ້ວ ຄິດວ່າພວກເຂົາກໍໜ້າຈະມາຫາຂ້ອຍແລ້ວ. ສະນັ້ນຂ້ອຍຕ້ອງໄດ້ຢູ່ມິດໆໄວ້ ເພື່ອບໍ່ໃຫ້ພວກເຂົາຈະໄດ້. ຕອນນີ້ໄດ້ເວລາໄປຫາແລ້ວ ໄປ ໄປ. ຕອນນີ້ພວກເຂົາໄດ້ມາຫາຂ້ອຍແລ້ວ. ວິດີໂອທີ່ຜ່ານມາ ພວກເຮົາເປັນຄົນແອບ ຈູເອີເປັນຄົນຫາ ເຊິ່ງຄັ້ງນີ້ຈູເອີເປັນຝ່າຍແອບ ສ່ວນພວກເຮົາເປັນຝ່າຍຫາ. ໃນຂະນະທີ່ພວກເຂົາກຳລັງຫາຂ້ອຍ ທີ່ຂ້ອຍໄດ້ແອບຢູ່ໃນນີ້ແບບສະບາຍໆ. ທັງສາມຄົນກໍພະຍາຍາມຫາເຕັມທີ່ ເພື່ອຫວັງວ່າຕົວເອງຈະໄດ້ເປັນຜູ້ຊະນະ ແລະ ຈະເປັນຜູ້ຊະນະໄດ້ ກໍຕ້ອງຫາຂ້ອຍໃຫ້ເຫັນກ່ອນຄົນອື່ນ ເພາະຜູ້ຊະນະຈະມີແຕ່ຄົນດຽວ. ເຊິ່ງນັ້ນແປວ່າເຈົ້າຕ້ອງເປັນຄົນແລກທີ່ຫາເຫັນຂ້ອຍໃຫ້ໄດ້. ຂ້ອຍເຫັນຄວາມພະຍາຍາມຂອງທັງສາມຄົນແລ້ວ ກໍຢາກຮູ້ເຫຼືອເກີນໃຜຈະເປັນຜູ້ຊະນະ. ເອີ້ນວ່າຄົນທີ່ຫາເຫັນຄົນແລກເທົ່ານັ້ນທີ່ຈະໄດ້ຮັບເງິນລາງວັນ. ສະນັ້ນ ຂ້ອຍຈະຕ້ອງຫາໃຫ້ເຫັນກ່ອນຄົນອື່ນໃຫ້ໄດ້. ບໍ່ມີໃຜຮູ້ວ່າຈູເອີໄປແອບຢູ່ໃສ. ນັ້ນແຫຼະ ທີ່ຈິງຂ້ອຍໄດ້ແອບຢູ່ໃນຫ້ອງນ້ຳນີ້ ແຕ່ບໍ່ໄດ້ອັດປະຕູໄວ້. ຖ້າເຂົາລົງມາແລ້ວ ເມື່ອເຂົ້າມາກໍເຫັນເລີຍ. ຂ້ອຍຕ້ອງເປັນຄົນແລກທີ່ຫາເຫັນໃຫ້ໄດ້. ຂ້ອຍຈະພະຍາຍາມຫາໃຫ້ເຫັນກ່ອນພວກເຂົາ. ໃຜກໍບອກວ່າຈະເປັນຄົນແລກທີ່ຫາເຫັນຂ້ອຍໃຫ້ໄດ້. ເຂົາເວົ້າມາແບບນີ້ ກໍຢາກຈະຮູ້ເຫຼືອເກີນວ່າໃຜຈະເປັນຄົນແລກທີ່ຫາເຫັນຂ້ອຍໄດ້ກ່ອນ. ໃນຄລິບນີ້ມີຄົນທີ່ຈະໄປຖ່າຍໃຫ້ພວກເຂົາ ແລະ ພວກເຂົາທັງສາມຄົນກໍໄດ້ເອົາໂທລະສັບໄປຄົນລະໜ່ວຍ. ໃນວິດີໂອທີ່ຜ່ານມາຂ້ອຍເປັນຕາກ້ອງໃຫ້ພວກເຂົາ, ແຕ່ຄລິບນີ້ຂ້ອຍເປັນຄົນແອບ ແລ້ວເຂົາມີຕາກ້ອງຂອງເຂົານຳ. ເຂົາໜ້າຈະມາແລ້ວ. ເຂົາມາແລ້ວຈິງດ້ວຍ ແລະ ໃນທີ່ສຸດເຮົາກໍໄດ້ຮູ້ແລ້ວວ່າຜູ້ຊະນະຄືຜູ້ນີ້. ໃນຄລິບນີ້ຂ້ອຍຈະໃຫ້ພວກເຂົາຫຼິ້ນຊອກແອບ ໂດຍທີ່ແບ່ງອອກເປັນສອງທີມ ຄືທີມທີໜຶ່ງ ແລະ ທີມທີສອງ ແລ້ວຈະໃຫ້ແອບທີລະຄັ້ງ ໂດຍທີ່ມີເວລາຈະໃຫ້ແອບທີລະ 2 ນາທີ. ທີມໃດທີ່ໃຊ້ເວລາຫາໜ້ອຍກວ່າຄືທີມທີ່ຊະນະ ພ້ອມທັງຈະໄດ້ຮັບເງິນລາງວັນໄປ. ແຕ່ກ່ອນເຮົາເລີ່ມຕ້ອງມາຕັດສິນກັນວ່າທີມໃດຈະໄດ້ແອບກ່ອນ. ທີມທີໜຶ່ງໄດ້ໄປແອບກ່ອນ ໄປແອບໄດ້. ທີມທີໜຶ່ງກຳລັງໄປແອບ ສ່ວນທີມທີສອງກຳລັງລໍຖ້າເວລາທີ່ຈະໄປຫາ. ມາເບິ່ງກັນວ່າທີມໃດຈະຊະນະ. ເບິ່ງ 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 ເຂົາບໍ່ມາເທື່ອ ຄັນຮອດເວລາເຂົາຊິມາລະ. ເຮົາມີເວລາຈະແອບທີລະ 2 ນາທີເທົ່ານັ້ນ. ເຮົາກໍມາຫຼົບໜີຢູ່ນີ້ເນາະ. ຕອນນີ້ເວລາໃກ້ຈະໝົດແລ້ວ. ຫ້າ ສີ່ ສາມ ສອງ ໜຶ່ງ ໄປຫາໄດ້. ທີມທີສອງມາຫາແລ້ວ. ທີມທີໜຶ່ງແອບໃຫ້ດີ ຖ້າຢາກຊະນະ. ເຫັນແລ້ວໜຶ່ງ. ທີມທີສອງໃຊ້ເວລາຫາແມ່ນ 4 ນາທີກັບ 41 ວິ. ມາເບິ່ງກັນວ່າທີມຕໍ່ໄປຈະໃຊ້ເວລາໄດ້ດີກວ່ານີ້ບໍ່. ທີມທີສອງໄປແອບໄດ້. ໃນລະຫວ່າງທີ່ທີມທີສອງໄປແອບ ຂ້ອຍຈະອະທິບາຍໃຫ້ເຈົ້າຮູ້. ຖ້າເຈົ້າຍັງງົງວ່າເປັນຫຍັງທີມທີ່ແອບມີຄົນແອບແຄ່ນີ້ ຄືແບບນີ້ ຄົນທີ່ເຫຼືອເຂົາລືມກົດຖ່າຍວິດີໂອ ກໍເລີຍບໍ່ມີໃຫ້ເຫັນ. ກັບມາທີ່ວິດີໂອຂອງເຮົາ. ຕອນນີ້ໝົດເວລາແລ້ວ ໄປຫາໄດ້. ທີມທີໜຶ່ງພະຍາຍາມໃຫ້ໄດ້ເວລາໄວກວ່າທີມທີສອງ ມາເບິ່ງກັນວ່າຈະເຮັດໄດ້ດີກວ່າໄດ້ຫຼືບໍ່. ເຮັດແລ້ວໜຶ່ງ ແຕ່ຕ້ອງພະຍາຍາມຫາຕໍ່ໄປ ເພາະໄດ້ໃຊ້ເວລາຫາໄປແລ້ວ 2 ນາທີເຄິ່ງ. ຕອນນີ້ໄດ້ຫາເຫັນໝົດແລ້ວ. ທີມທີສອງເຂົາໃຊ້ເວລາຫາແມ່ນ 10 ນາທີກັບ 41 ວິ. ສ່ວນທີມພວກເຈົ້າໃຊ້ເວລາຫາແມ່ນ 8 ນາທີກັບ 34 ວິ. ນັ້ນແປວ່າທີມທີສອງຊະນະ.